ຫັ້ນແຫຼະ. ເຮົາຍ່າງແລ້ວມັນຊິເຄັ່ງເນາະ. ເຄັ່ງຫັ້ນແຫຼະ ເຄັ່ງ ມັນກໍມຶນໄປຕາມນີ້ນະ. ມຶນໄປຄືວ່າແຫຼະ. ລາວກໍບໍ່ເຄີຍບອກໃຜໃດ໋ ພໍ່ແມ່ພີ່ນ້ອງ FC ເພາະວ່າບາດແຜໂຕນີ້ນີ້ ຕັ້ງແຕ່ລົດລົ້ມເທົ່າປານນີ້ ໂດຍ ໝໍຈ່ອຍຄິດວ່າບາດແຜທ່ານໝໍນີ້ຫາຍແລ້ວ ເປັນແບບວ່າມັນຕົກເກັດຕົກຫຍັງ ຕອນສຸດທ້າຍມັນບໍ່ແມ່ນພີ່ນ້ອງ. ບໍ່ແມ່ນ ຍ່າງທອກແທກທອກແທກ ອັນນີ້ກໍໂຕນີ້ແຫຼະ ອຳໄວ້ໄດ໋. ບາດນີ້ມັນບໍ່ດີແລ້ວ ໄຂ້ບາດນີ້. ບໍ່ດີແລ້ວ ທ່ານໝໍເປີດເຜີຍໂຕເອງ. ເອີ ເປີດເຜີຍແລ້ວມັນມຶນເດ້ ຕະກີ້ບໍ່ໄດ້ມຶນ. ອາທິດໜຶ່ງເນາະ. ອາທິດໜຶ່ງ ເທິງສັກ ເທິງກິນ ທາ. ແມ່ນແລ້ວ ຕ້ອງກິນຢາຂ້າເຊື້ອ ຂ້າຫຍັງນຳ. ເພິ່ນມາເຮັດແລ້ວ ມັນວ່າອາທິດໜຶ່ງນະ ອາທິດໜຶ່ງຖືວ່າຫາຍ. ມັນບໍ່ເລິກປານໃດເພິ່ນວ່າ. ມັນບໍ່ຢາ ຂອງໄຟໄໝ້ພີ່ນ້ອງ. ເພາະວ່າມັນຕ້ອງໃຊ້ຢາຂ້າເຊື້ອຂ້າຫຍັງແລ້ວ ເພາະວ່າ ໂດຍ ບາດທ່ານໝໍມັນເປັນແຜເລິກ. ໂດຍ. ມັນທຳແບບເດີນຍາກທໍລະມານ ແບບວ່າມັນເຄັ່ງເດ້ ເວລາ ເຄັ່ງຫັ້ນແຫຼະ. ເຮົາຍ່າງແລ້ວມັນຊິເຄັ່ງເນາະ. ເຄັ່ງຫັ້ນແຫຼະ ເຄັ່ງ ມັນກໍມຶນໄປຕາມນີ້ນະ. ມຶນໄປຄືວ່າແຫຼະ. ລາວກໍບໍ່ເຄີຍບອກໃຜໃດ໋ ພໍ່ແມ່ພີ່ນ້ອງ FC ເພາະວ່າບາດແຜໂຕນີ້ນີ້ ຕັ້ງແຕ່ລົດລົ້ມເທົ່າປານນີ້ ໂດຍ ໝໍຈ່ອຍຄິດວ່າບາດແຜທ່ານໝໍນີ້ຫາຍແລ້ວ ເປັນແບບວ່າມັນຕົກເກັດຕົກຫຍັງ ຕອນສຸດທ້າຍມັນບໍ່ແມ່ນພີ່ນ້ອງ. ບໍ່ແມ່ນ ຍ່າງທອກແທກທອກແທກ ອັນນີ້ກໍໂຕນີ້ແຫຼະ ອຳໄວ້ໄດ໋. ບາດນີ້ມັນບໍ່ດີແລ້ວ ໄຂ້ບາດນີ້. ບໍ່ດີແລ້ວ ທ່ານໝໍເປີດເຜີຍໂຕເອງ. ເອີ ເປີດເຜີຍແລ້ວມັນມຶນເດ້ ຕະກີ້ບໍ່ໄດ້ມຶນ. ເອົາແລ້ວ ມີທອງ. ບາດນີ້ມັນມຶນ. ອໍ ເປີດເຜີຍວ່າບາດບໍ່ຫາຍນະ ມາເປີດເຜີຍ ໂດຍ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ໄດ້ຟັງ ແລ້ວກະເພື່ອວ່າເພິ່ນມີຢາດີ. ໂດຍ. ແບບນັ້ນບໍ່? ໂດຍ. ອໍ ໂດຍ ໂດຍ ໂດຍ. ມັນມຶນນະ. ມັນໄປນຳ ບໍ່ດີ. ອໍ ຢາກໄປຫາໝໍກໍບໍ່ມີເງິນອີກ. ບໍ່ມີເງິນ. ໃຫ້ເພິ່ນມາອັນນັ້ນເບິ່ງໃຫ້ກະຢ້ານເປັນໜີ້ເປັນສິນເນາະ. ໂດຍ. ໂອ້. ຢູ່ນີ້ບໍ່ສິນແລ້ວ ເປັນວັນນີ້ໃສ່ ໂອ້ຍ. ຄັນວ່າບາດແຜໂຕນີ້ຫາຍ ມັນອາດຊິປົກກະຕິໄດ້ນະທ່ານໝໍ. ໂດຍ ຫຼືວ່າບໍ່ປົກກະຕິກະເດີນມັນກະຊິທ່ຽງ. ໂດຍ ຄິດວ່າ. ໂດຍ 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 ເອົາ ຂອງມັນບໍ່ໄດ້ມຶນເດ້ຈ້ະ ໂຕນີ້ຮຸບເຂົ້າໄປແລ້ວມັນມຶນ ບາງທີຊິຍ່າງຢູ່ເທ່ງ ມັນມຶນນຳໂຕນີ້ໄດ້ຍ່າງໄດ້ນີ້ ແຕກໆ ມັນອຳໄວ້ນະ ເພາະວ່າມັນຊິດີ. ແຕ່ແນວນີ້ກໍບໍ່ຢາກໃຫ້ໝູ່ຮູ້ປານໃດຫັ້ນນະ. ໄດ້ຂຶ້ນຫັ້ນນະ ແຕ່ວັນນີ້ມັນເປັນແຮງໃນວັນນີ້ກໍຈຳເປັນບອກ. ຈະເປັນບອກ FC ບອກ ໂດຍ ພີ່ນ້ອງເພິ່ນເນາະ ໂດຍ ຫຼາຍໆທ່ານ. ໂດຍ. ທີ່ວ່າເຂົ້າມາດູມາຊົມ ໂດຍ ຄລິບທ່ານໝໍ ເຫັນວ່າທ່ານໝໍເປັນແບບນີ້ ລາວກະ ແທ້ຈິງລາວກໍບໍ່ໄດ້ຢາກຢູ່ຊື່ໆດອກພີ່ນ້ອງ. ຄັນວ່າບາດແຜລາວຫາຍປົກກະຕິ ອາດລາວຊິເຮັດນັ້ນເຮັດນີ້. ໂດຍ. ໜ້າຊິເດີນປົກກະຕິ ເຮັດນັ້ນເຮັດນີ້ໄດ້ຫັ້ນນະ. ໂດຍ. ອັນນີ້ບາດແຜມັນເລິກເລີຍພີ່ນ້ອງເອີຍ ບາດແຜກໍຖືວ່າເປັນຕາອີ່ຕົນ ເພາະວ່າມັນບໍ່ໄດ້ປົວບາດ ບໍ່ໄດ້ປົວແຜ ບ່າວຈ່ອຍມາຕະຫຼອດກໍບໍ່ໄດ້ຖາມດອກວ່າ ໂດຍ. ບາດແຜລາວຫາຍແລ້ວບໍ່ ຫຼືວ່າຈັ່ງໃດ. ໂດຍ. ມາມື້ນີ້ປຶບ ທ່ານໝໍລາວເປີດເຜີຍໂຕເອງຫັ້ນນະ ບອກໃຫ້ບ່າວຈ່ອຍຮູ້ ບ່າວຈ່ອຍເລີຍຢາກຖາມ ຢາກຮູ້ວ່າ ຄືບໍ່ໄດ້ໃຊ້ຢາຫຍັງເລີຍ. ໂດຍ. ມັນບໍ່ມີຜູ້ມາໃຫ້ຢາຫຍັງກໍໄດ້. ເອີ ຢູ່ ກໍເລີຍບໍ່ໄດ້ບອກໃຜວ່າແຜນີ້ມັນບໍ່ຫາຍ ກໍບໍ່ໄດ້ ໝໍເມກໍບໍ່ໄດ້ເບິ່ງ. ບໍ່. ພີ່ນ້ອງເອີຍ ຫ້ວຍ ແບບນີ້ມັນກໍຈັກຍາມໃດແລ້ວ ມັນຍັງຊິຫາຍ. ໂອ້ຍ. ບໍ່ຈັກຄືກັນແລ້ວ ເພາະມັນກໍຕ້ອງໃຊ້ເວລາແຫຼະ ໃຊ້ເວລາມັນເພື່ອແຜມັນຊິແຫ້ງ. ໂອ້ ປີນີ້ໝົດປີກໍບໍ່ແຫ້ງເດ້ທ່ານໝໍເອີຍ ແຜຈະກວ້າງອີ່ຫຼີ. ກວ້າງແລ້ວ ຄັນບໍ່ໃສ່ຢາ ຄັນໃສ່ຢາເພິ່ນອາທິດໜຶ່ງຖືວ່າແຫ້ງນະ. ຄັນໃສ່ຢາ ຫຼືວ່າກິນຢາຂ້າເຊື້ອຕ້ານເຊື້ອ ທີ່ວ່າໃຫ້ແພດໃຫ້ໝໍເພິ່ນເບິ່ງ ອາດຊິມີສິດ ໂດຍ ແຫ້ງໄວ. ມັນກໍຕ້ອງໃຊ້ເງິນ ພີ່ນ້ອງເອີຍເນາະ. ໂດຍ ການເຮັດຫຍັງກໍຕ້ອງໃຊ້ເງິນ ເພາະວ່າ ໂດຍ ເຮັດດ້ວຍພາເຫດການມັນບໍ່ ອັນນັ້ນກໍບໍ່ຫາຍຄືກັນເດ້. ໂດຍ ໂດຍ ໂດຍ. ພາລະການນີ້ຫຍັງ ມັນບໍ່ຢາກຊື່ນປານໃດໃນນ້ຳບາດນີ້ນະ. ໂອ້. ບໍ່ຢາກຊື່ນນຳໂຕນີ້ແຫຼະ ແບບມັນປວດມັນຍ້ອນຢຸດໆ. ມັນມຶນເດ້. ມັນຕຳແຂ້ງ ມັນຢາກມຶນ ເຮົາຍ່າງໄປກໍຢາກມຶນ ມັນມຶນເບິ່ງນີ້ກໍມຶນ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາ ມັນບໍ່ມີຄົນເບິ່ງ ແບບວ່າ ເວລາເປັນບາດເປັນແຜ ບໍ່ມີຄົນແບບວ່າໃຫ້ຄວາມອັນນັ້ນນະ ໃຫ້ຄວາມເບິ່ງແບບວ່າແຜແຫ້ງແລ້ວບໍ່ ທາຢາຈັ່ງຊັ້ນຈັ່ງຊີ້ແລ້ວບໍ່ນະ. ແບບວ່າລາວກໍຢູ່ຕາມພາສາຂອງລາວ ຢູ່ແບບທົ່ວໄປພີ່ນ້ອງ. ໂດຍ. ລາວບໍ່ໄດ້ປຶກສາໃຜ ກໍບໍ່ໄດ້ບອກໃຜ ກໍເຮັດຕາມພາລະການຂອງລາວ. ລາວຄິດວ່າມັນຊິຫາຍແບບ ໂດຍ ບາດແຜແບບນ້ອຍໆ ຜ້າພັນມີດພັນ ໂດຍ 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 ມັນບໍ່ຫາຍແບບນັ້ນພີ່ນ້ອງ. ບັດນີ້ມັນບັດແຮ່ງເປື່ອຍໄປ ແບບວ່າມັນບໍ່ແຫ້ງ ຄືວ່າມັນເປື່ອຍ ມັນມາຍືດຢູ່. ລາວກໍເລີຍຕົກໃຈ ລາວຈະຕົກໃຈ ລາວຈຶ່ງໄດ້ມາບອກບ່າວຈ່ອຍແບບນີ້ຫັ້ນນະພີ່ນ້ອງ. ລາວໜ້າຈະຕົກໃຈ ຫຼືວ່າ ຕົກໃຈເລີຍ ຫຼືວ່າເຫັນແຜເຈົ້າຂອງຄືບໍ່ຫາຍຈັກເທື່ອນະ ດ້ວຍຄວາມຄິດຂອງລາວຫັ້ນນະ. ແຕ່ວ່າບ່າວຈ່ອຍອາດຊິບໍ່ຮູ້ຄວາມຄິດຂອງລາວປານໃດ. ລາວຊ້ຳເກົ່າ ບໍ່ກວ້າງບໍ່ຫອມຊ້ຳເກົ່າ ເບິ່ງ ເອົາບໍ່ຫາຍນະ. ມຶນບາດນີ້ ຂ້ອຍຊິບອກນະ. ແຕ່ກີ້ວ່າມັນຊິດີດອກ. ກໍຊິບອກມັນມຶນແຫຼະ ມັນກະປວດບໍ່? ປວດຫັ້ນແຫຼະ. ໂອ້ ມັນມຶນ ມັນປວດ ມັນຍ້ອນຫັ້ນນະ ມັນຍ້ອນຢຸດ ຢຸດ ເພາະວ່າແຜມັນກວ້າງເດ້. ໂດຍ ມັນຊິຍ້ອນຢຸດ ຢຸດ ເພາະວ່າຖ້າວ່າມີຜູ້ໃຫຍ່ໃຈດີໃຈບຸນຢາກຊ່ວຍເຫຼືອທາງທ່ານໝໍກໍຊ່ວຍມາໄດ້ພີ່ນ້ອງເອີຍເນາະ ເລື່ອງຄ່າຫືດຄ່າຢາ ເພາະວ່າແຜລາວບໍ່ໄດ້ຫາຍເລີຍພີ່ນ້ອງເອີຍເນາະ. ກໍຢາກໃຫ້ FC ໄດ້ເບິ່ງ ເພາະວ່າແຜທ່ານໝໍນີ້ກໍກວ້າງ ເພາະວ່າເພິ່ນກໍແຜບໍ່ໄດ້ຫາຍຈັກເທື່ອ ແບບວ່າມັນກວ້າງ ແບບວ່າມັນແບບ ເປັນແບບອີ່ຫຍັງນະ ມັນບໍ່ແຫ້ງຫັ້ນນະ. ມັນບໍ່ແຫ້ງ. ບ່າວຈ່ອຍກໍບໍ່ຮູ້ ດຽວບ່າວຈ່ອຍຊິຖ່າຍໃຫ້ເບິ່ງພີ່ນ້ອງວ່າ ແຜລາວນີ້ມັນກວ້າງປະມານໃດ ກິນຢາຫຍັງ ໃຊ້ຢາຫຍັງຈັ່ງຊິຫາຍ. ພໍ່ແມ່ພີ່ນ້ອງ FC ທ່ານໃດ ຖ້າວ່າຮູ້ຈັກກໍຄອມເມັນມາບອກບ່າວຈ່ອຍນຳພີ່ນ້ອງ ຫຼືວ່າຈັ່ງໃດກໍຢາກໃຫ້ທ່ານໝໍໄປ ໃນໃຈບ່າວຈ່ອຍນີ້ຢາກໃຫ້ທ່ານໝໍນີ້ກິນຫືດກິນຢາທີ່ວ່າຂ້າເຊື້ອ ຫຼືວ່າຕ້ານເຊື້ອ ໄປຫາໝໍເບິ່ງວ່າແຜນີ້ມັນຊິຫາຍປົກກະຕິບໍ່ ຫຼືວ່າມັນຊິເປັນແບບນີ້ ເພາະວ່າແຜມັນຕັ້ງແຕ່ດົນແລ້ວພີ່ນ້ອງ ມັນບໍ່ແຫ້ງຈັກເທື່ອນະ. ທ່ານໝໍຊິວ່າແນວໃດ? ກໍນັ້ນຢູ່ ຍັງວ່າບໍ່ຢາກໄດ້ເວົ້າ ມັນປວດ ມັນປວດກໍບໍ່ໄດ້ປວດແຮງ ແຕ່ມັນມຶນນະ. ມັນມຶນຕາມ ມຶນຕາມແຂ້ງ. ຄັນມີຄົນຊ່ວຍໄປເລື່ອງຄ່າຢາຄ່າຫຍັງນີ້ໄດ້ຢູ່ບໍ່? ກະຫາຍບໍ່? ຫາຍ. ຊິບອກ ໄປບອກເພິ່ນມາ ບອກເພິ່ນມາປົວ. ບອກເພິ່ນມາເບິ່ງຕອນເຊົ້າຕອນແລງ ຕອນເຊົ້າຕອນແລງນະ. ໝາຍເພິ່ນລ້າງແຜລ້າງຫຍັງໃຫ້ ລ້າງແຜລ້າງຫຍັງໃຫ້. ມັນຕ້ອງແຫ້ງນະ. ບ່າວຈ່ອຍກໍຄິດວ່າແບບນັ້ນ ລ້າງແຜກິນຢາ ໂດຍ ຕາມທີ່ເພິ່ນສັ່ງຕາມເວລາ ໂດຍ ມັນອາດຊິຫາຍ. ໂດຍ. ແຕ່ວ່າເພາະຫຍັງເຈົ້າຍັງບໍ່ໄປຫາໝໍ? ມັນບໍ່ມີເງິນ. ເພາະບໍ່ມີເງິນ. ໂດຍ. ເລີຍໄປບໍ່ໄດ້. ໄປບໍ່ໄດ້ບາດນີ້ ຜູ້ນັ້ນກໍບໍ່ມາອີກ ຜູ້ມາເບິ່ງນະ. ຜູ້ເປັນແພດເປັນໝໍ ເຮົາບໍ່ມີເງິນໃຫ້ ເຂົາກໍບໍ່ຢາກເບິ່ງເນາະ. ໂດຍ. ມັນເຮັດຫຍັງກໍຕ້ອງໃຊ້ເງິນ ເພາະວ່າ ໂດຍ ຄັນຊິເບິ່ງຄົນ ມັນເປັນແພດເປັນໝໍກໍມີເງິນໃຫ້ເພິ່ນ ເພິ່ນກໍເບິ່ງຫຍັງຄືກັນ. ໂດຍ. ບໍ່ວ່າຜູ້ໃດດອກ. ໂດຍ. ບໍ່ວ່າພີ່ບໍ່ວ່ານ້ອງ ເຮົາບໍ່ມີເງິນກໍຍາກຄືກັນ. ໂດຍ. ເພາະວ່າເຮົາໂຕຄົນດຽວ ເຮົາບໍ່ມີໃຜເດ້. ໂດຍ. ບໍ່ຄືເຮົາມີລູກມີເຕົ້າໃຜ. ໂດຍ. ມັນຢາກຊິວ່າ ເບິ່ງຊື້ຫືດຊື້ຢາ ພາພໍ່ໄປຫາໝໍຫາໝໍແບບນັ້ນ. ບໍ່ມີ ບໍ່ມີໃຜມາໃກ້. ໂຕເຈົ້າຄົນດຽວ ເຈົ້າກໍຊິໄປປຶກສາວ່າ ແຜເຮົາບໍ່ຫາຍຫຍັງຊັ້ນ ອັນນີ້ເຈົ້າມາປຶກສາຂ້ອຍເນາະ. ໂດຍ. ຢາກໃຫ້ຂ້ອຍຮູ້ ປຶກສານຳ. ອໍ ນະ ມັນເປັນແບບນີ້ ມັນບໍ່ຫາຍ. ໂດຍ. ອໍ ທ່ານໝໍກໍເລີຍມາປຶກສານຳບ່າວຈ່ອຍພີ່ນ້ອງ ຢາກໃຫ້ບ່າວຈ່ອຍວ່າຊ່ອຍ ອັນນັ້ນບ່າວຈ່ອຍກໍບໍ່ມີເງິນບໍ່ມີຄຳຄືກັນແຫຼະ ກໍແຄ່ໃຫ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງກ່ອນ. ໂດຍ. ວ່າຈັ່ງໃດກໍຄ່ອຍວ່າໄປເນາະ. ໂດຍ. ບ່າວຈ່ອຍກໍຢາກຊ່ອຍຢູ່ ແຕ່ວ່າບ່າວຈ່ອຍກໍບໍ່ມີເງິນບໍ່ມີຄຳໃດ໋ທ່ານໝໍ ແຕ່ວ່າຊ່ອຍເປັນກຳລັງໃຈໃຫ້ຊື່ໆ ໃຫ້ເຈົ້າດູແລມັນ ແຜເຈົ້າໃຫ້ມັນຫາຍ. ໂດຍ. ນັ້ນແຫຼະ. ເພາະວ່າມັນມຶນບໍ່ນີ້ ມັນນຳໂຕນີ້ ມັນນຳບາດນີ້. ບາດແຜມັນຍັງກວ້າງຂວາງຢູ່ພີ່ນ້ອງເອີຍ. ໂອ້ ເປັນຕາອີ່ຕົນລາວຢູ່ເດ້ ຄັນວ່າມີໝໍກິນຢາຕົງເວລາ ມັນອາດຊິແຫ້ງໄປເລື້ອຍໆ ແລ້ວມັນຄ່ອຍແຫ້ງ ເພາະວ່າແມງວັນແມງໝີ່ກໍຊິບໍ່ຕອມ. ໂດຍ. ຄືແບບນີ້ແມງວັນແມງໝີ່ຕອມ ລາວບັດອາບນ້ຳແບບ ມັນຖືກນ້ຳຖືກໃນ ມັນກໍເປື່ອຍໄປຫັ້ນນະພີ່ນ້ອງ. ຄືພີ່ນ້ອງເຫັນຄືເປັນບາດ ມັນເປື່ອຍ ມັນບໍ່ແຫ້ງຫັ້ນນະ ມັນຖືກນ້ຳຖືກໃນ. FC ອາດຊິຮູ້ເນາະ ບາງຄົນກະ ຖ້າໄດ້ເບິ່ງຄລິບນີ້ກະ ອີ່ຕົນທ່ານໝໍກະຄອມເມັນມາບອກຫືດບອກຢາ ຫຼືວ່າ ມີໃຈບຸນໃຈສັດທາຢາກຊ່ອຍ ໂດຍ ເລື່ອງໃຫ້ລາວໄປຫາ ໃຫ້ໝໍມາດູແລຮັກສາລາວກະຊ່ອຍມາໄດ້ເນາະທ່ານໝໍ. ໂດຍ. ແລ້ວແຕ່ຫຼາຍໆທ່ານຫຼາຍໆຄົນ. ໂດຍ. ເພາະວ່າເຮົາກໍອີ່ຕົນ ເຮົາເຫັນແລ້ວເຮົາກໍອຶ້ງ ແລະ ຕົກໃຈພີ່ນ້ອງ ເລີຍເຫັນບາດເຫັນແຜ. ດຽວກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງວ່າບາດແຜມັນແມ່ນຄວາມຈິງບໍ່ ຫຼືວ່າມັນບໍ່ແມ່ນຄວາມຈິງ. ດຽວກໍຕ້ອງໄດ້ເຫັນເນາະທ່ານໝໍ. ໂດຍ. ໃຫ້ຖ່າຍຢູ່ບໍ່? ຖ່າຍຢູ່ແລ້ວ. ໂອ້. ມັນບໍ່ເຊົາ ມັນບໍ່ດີ ບໍ່ດີນະ ບໍ່ໄດ້ໃຊ້ຢາ. ບໍ່ໄດ້ໃຊ້ຫືດໃຊ້ຢາ ມັນບໍ່ດີເນາະ. ບໍ່ດີ. ເປັນໃຊ້ຢາກໍພໍແຕ່ແຫ້ງນະ ມັນແຫ້ງແລ້ວມັນຂວະຫັ້ນນະ. ແຫ້ງແລ້ວກໍຂວະຫັ້ນນະ ມັນເປັນແນວນັ້ນນະ. ຂວະ ບັດເຈົ້າຂອງບໍ່ໄດ້ກິນຢາ ແບບບໍ່ໄດ້ກິນຢາຊ້ຳ. ບໍ່ ບໍ່ໄດ້ກິນຢາ. ແບບວ່າຢາຕ້ານເຊື້ອ ຢາຫຍັງນີ້ບໍ່ໄດ້ກິນຊ້ຳ. ບໍ່ໄດ້ກິນ. ກໍຕັ້ງແຕ່ລົດລົ້ມນີ້ກໍ ເທົ່າປານນີ້ກໍບໍ່ເຄີຍໄປຫາໝູດຫາໝໍ. ບໍ່ ວ່າມັນຊິດີນະ. ສ່ຳນີ້ວ່າມັນຊິດີນະ. ຕອນສຸດທ້າຍ ຕອນສຸດທ້າຍມັນບໍ່ດີ ບາດນີ້ ຄືເກົ່າ. ຄືເກົ່າ. ໂອ້ ນີ້ແຫຼະພີ່ນ້ອງເອີຍ ຊີວິດທ່ານໝໍ. ເຮົາ ຈັກໜ່ອຍເຮົາຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າແຜທ່ານໝໍເປັນຈັ່ງໃດ. ເຮົາກໍຄຸຍກັບລາວກ່ອນຈັກແປັບໜຶ່ງ. ໂດຍ. ກໍມຶນ ມຶນ ມຶນ ມັນເບິ່ງນີ້ ໝົກມຶນນີ້ ຍັງວ່າເຮົາຍ່າງກໍຊິນັ້ນຢູ່ ນີ້ມັນມຶນ. ມຶນໄປເນາະ. ແຕ່ເກົ່າບໍ່ໄດ້ມຶນເດ້. ນີ້ມັນມຶນເບິ່ງນີ້ ມຶນ ມຶນກໍມຶນ ຕົວນີ້ມັນບໍ່ດີ ເປັນຕົວນີ້ດີຊິຢາມັນ. ເພາະວ່າມັນມີແຜດຽວບໍ່? ໂດຍ ໄປຫັ້ນບໍ່ມີ. ອໍ. ມີແຕ່ຕົວນີ້ແຫຼະ. ເພາະວ່າບໍ່ຈ່ອຍເຫັນແຜເພິ່ນກະຕົກໃຈຄືກັນພີ່ນ້ອງ ເພາະວ່າແຜເພິ່ນກວ້າງປະມານພີ້ເດ້ພີ່ນ້ອງເອີຍ ມັນບັດເລິກເຂົ້າໄປ ມັນຕ້ອງແບບວ່າ ລາວຕ້ອງປິດແຜ ແລ້ວກະກິນຢາ ທາໃສ່ຢາຫຼາຍໆຢ່າງຫັ້ນແຫຼະພີ່ນ້ອງ ມັນຍັງຊິຫາຍ. ຖ້າເປັນແບບນີ້ ໂອ້ ແຜມັນບໍ່ຫຸ້ມຈັກເທື່ອພີ່ນ້ອງ ເພາະວ່າມັນຖືກນ້ຳຖືກໃນ ລາງເທື່ອລາວກະແບບນີ້ແຫຼະ ຂ້ອຍບໍ່ຢາກໃຫ້ເຈົ້າແບບວ່ານຸ່ງຊົງແບບວ່າຕ້ອງປ່ຽນຕ້ອງຫຍັງຫັ້ນນະ. ໂດຍ. ເພາະວ່າຖ້າວ່າເຮົາບໍ່ປ່ຽນມັນກະຊິແບບ ຊົງ ນຸ່ງຊົງນ້ອຍ ໂຕນ້ອຍໆ ກໍບໍ່ໄດ້ ມັນຫະເດ້. ນັ້ນແຫຼະ ຈະບໍ່ນຸ່ງຊົງຂາຍາວບໍ່ໄດ້ ມັນຕ້ອງໄດ້ໃສ່ຊົງຂາສັ້ນ ໂຕຂາໃຫຍ່ໆແດ່ ມັນບໍ່ຮ້ອນນະ. ດຽວນີ້ນະ ມັນເທິງມຶນເທິງຮ້ອນດຽວນີ້. ແຕ່ກີ້ບໍ່ໄດ້ມຶນໄດ້ຮ້ອນເດ້ ບັດນີ້ເທິງມຶນເທິງຮ້ອນ ອົດບໍ່ໄດ້ແລ້ວເລີຍ. ອັນນີ້ບໍ່ຊິທຳໃຫ້ເຈົ້າແບບວ່ານ້ຳຕາໄຫຼ. ນັ້ນລະ ຢ່າວ່ານະ ມັນກໍຄຶດຢູ່ບໍ່ໄດ້ບາດນີ້. ຈັກຊິດີ ມັນດີກໍດົນບໍ່ ຫຼືແນວໃດ ບໍ່ມີຢາໃສ່. ແຕ່ວ່າມັນມຶນນີ້. ມຶນແລ້ວມັນຮ້ອນນະ ນັ້ນຈະວ່າຮ້ອນ ອາບນ້ຳອາບຫຍັງນະ ຮ້ອນນະ ແບບນ້ຳມັນອອກ ຮ້ອນອອກລົນນະ ໂຕໂຕ. ນັ້ນເນາະ. ຄິດຫຼາຍແລ້ວກໍນ້ຳຕາຄຸບໍ່? ເອີ ຄິດຫຼາຍກໍຈັກແລ້ວ ບໍ່ມີຜູ້ເບິ່ງຜູ້ແຍງກໍປານນັ້ນ ຈັກຜູ້ໃດເປັນຜູ້ໃດ ຈັກອະໄລໄປໃນ ທາງນີ້ເປັນບໍ່ດີບາດນີ້ ຄິດໄປແດ່. ນີ້ກໍມີແມ່ໃຫຍ່ໃຈດີເພິ່ນກໍເບິ່ງເດ້. ໂດຍ ເພິ່ນກໍເບິ່ງ ໂດຍ ເອົາ ນັ້ນແຫຼະ ຊ່ອຍຊ່ຳເບິ່ງ ຊ່ອຍນີ້ ຂໍຂອບອົກຂອບໃຈນຳເພິ່ນ ວ່າຂໍຂອບຄຸນນຳເພິ່ນ ວ່າເພິ່ນຕົວນີ້ເລີຍອຳໄວ້ນະ. ມັນອຳໄວ້ຕອນສຸດທ້າຍລະເປີດເຜີຍ ແບບວ່າມັນບໍ່ດີກໍເລີຍເປີດເຜີຍ. ໂດຍ. ຊິອຳໄປຮອດມື້ໃດຕ້ອງເຜີຍນະ ເກີດມັນບໍ່ດີເດ້ຈ້ະ. ແມ່ນ. ມັນບໍ່ດີບໍ່ເຊົາ ເຮົາກໍຕ້ອງ ໂດຍ ຢາກໃຫ້ຄົນອື່ນຮູ້ ແລ້ວກໍປົວຕົວເອງເນາະ. ໂດຍ ແຕ່ກີ້ເອົາ ເພິ່ນວ່າເອົາຜະແດງຫັດມາໃສ່ວ່າຊັ້ນ ເອົາຜະແດງຫັດມາໃສ່ ມາຕຳໆ ຄິດວ່າຊິໃຫ້ມັນຫຸ້ມໆ ວ່າຈະມັນຫຸ້ມ ບໍ່ຫຸ້ມ ຄວ້າອີກຄືເກົ່າ. ອ້າວ ສ່ຳເກົ່ານີ້. ກໍອີ່ຕົນເພິ່ນໄດ໋ພີ່ນ້ອງເອີຍ ບໍ່ຮູ້ແນວເຮັດແນວອັນນັ້ນຄືກັນ. ແບບນີ້ມັນຕ້ອງໄປຫາໝໍນະ ເພາະວ່າຢາກໃຫ້ໝໍເພິ່ນເບິ່ງວ່າອາການແຜລາວມັນຊິແຫ້ງແບບໃດພີ່ນ້ອງເອີຍ ກໍຕ້ອງເບິ່ງນຳກັນເນາະ. ໂດຍ. FC ກໍຕ້ອງຮູ້ ນີ້ແຫຼະພີ່ນ້ອງເອີຍ ທາງບ່າວຈ່ອຍຊິໄປເບິ່ງແຜລຸງໝໍເພິ່ນກ່ອນພີ່ນ້ອງ. ໃນໃສລຸງໝໍ? ນີ້ແຫຼະແຜເພິ່ນພີ່ນ້ອງເອີຍ. ໂອ້ ມັນບໍ່ຫາຍເດ້ພີ່ນ້ອງເນາະ. ໂດຍ. ໂອເຄພີ່ນ້ອງເນາະ ເພາະວ່າແຜລຸງໝໍກໍບໍ່ຫາຍ ຄືວ່າແຫຼະ ກໍຊິກິນເຂົ້າກິນນ້ຳເນາະ. ໂດຍ. ມື້ນີ້ຊິໄດ້ກິນເຂົ້າແລ້ວບໍ່? ຮະ? ຊິກິນເຂົ້າກັບຫຍັງມື້ນີ້ນະ? ເອີ ກັບຕຳບັກຫຸ່ງນີ້ແຫຼະ. ຕຳບັກຫຸ່ງ. ກັບປາແຫຼະ. ກັບປາ. ຊ່ອຍແມ່ ເຂົ້າແມ່ນສຸກແລ້ວບໍ່? ໂດຍໆ ນີ້ແຫຼະຊີວິດທ່ານໝໍ. ເລື່ອງສວນນີ້ຄ່ອຍວ່າອີກທີໜຶ່ງເນາະ. ໂດຍ. ທຳມະຊາດອີ່ຫຼີໃດ໋ ບ້ານທ່ານໝໍນີ້ ສວຍງາມ. ນີ້ແຫຼະພີ່ນ້ອງເອີຍ. ຂຽວ ຫຼຽວເບິ່ງຕົວໃດກໍຂຽວ ແບບວ່າຕົ້ນໄມ້ຕົ້ນຕອກເນາະ. ໂດຍ. ບໍ່ໄດ້ອັນນັ້ນເລີຍພີ່ນ້ອງເອີຍ ຖືວ່າສຸດຍອດ ພີ່ນ້ອງເອີຍ ທາງທ່ານໝໍກໍໄດ້ ໂອ້ ເພິ່ນກິນປາ ກິນໝົດແລ້ວບໍ່ປານະ? ຍັງ ຍັງ. ຍັງຈັກໂຕ? ຍັງໂຕໜຶ່ງບໍ່ ສອງໂຕນີ້ແຫຼະ. ໂອ້ ຂອງກິນ ຍັງໂຕໜຶ່ງຫຼືສອງໂຕນີ້ແຫຼະເນາະ. ປະມານນັ້ນແຫຼະ. ເຂົ້ານ້ຳນີ້ໃກ້ຊິໝົດແລ້ວບໍ່? ຍັງ. ຫຼືວ່າບໍ່ຈັກ? ຍັງບໍ່ຈັກ ຍັງບໍ່ ຄືວ່າແລ້ວ ບໍ່ໄດ້ເຂົ້າເບິ່ງ. ອໍ. ເອົ້າ. ກໍຊິຍັງຢູ່. ພາເຂົ້າໄດ້ບໍ່? ເຂົ້າໄປເບິ່ງ. ໄດ້ຢູ່ດອກ. ອໍ. ເປັນໄດຄືອັນໜຶ້ງເຂົ້າສວຍແທ້ນີ້? ໂອ້ໂຫ ໜຶ້ງອັນນີ້ກໍແມ່ນມື້ອື່ນພຸ້ນແຫຼະອີກ ບັດນີ້ຈະໄດ້ໜຶ້ງ. ໂອເຄເນາະ ສະຫວັດດີເດີ ສະບາຍດີທ່ານໝໍ. ໂອ້ຍ ແມ່ນບໍ່ລຸງ? ແມ່ນ. ອໍ. ໄດ້ກະແຈເຈົ້າຫຼືບໍ່? ເອົາແລ້ວ ນີ້ແຫຼະພີ່ນ້ອງ. ໂອ້ ເສື້ອເຂົ້າບໍ່? ນີ້ແຫຼະພີ່ນ້ອງເນາະ ເບິ່ງເຮືອນທ່ານໝໍ. ໂອ້ ໂອ້ ເຂົ້າເພິ່ນກໍຍັງເຄິ່ງ ຍັງລົງແລ້ວພີ່ນ້ອງເອີຍ ຍັງບໍ່ຫຼາຍ. ອັນນີ້ກໍມີເບົາກິລັນແຫຼະ ໄວ້ໃຫ້. ໂອ້ ໃນເຮືອນພີ່ນ້ອງເອີຍ ພັກເຊົາ ມາຕວດເຊັກເຮືອນທ່ານໝໍ ຝົນຕົກມັນຮົ່ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ບໍ່ຮົ່ວເດ້ ບໍ່ຮົ່ວ ຄັກໆໆ ເຂົ້າກໍຍັງເຫຼືອບໍ່ຫຼາຍປານໃດພີ່ນ້ອງເອີຍເນາະ. ບໍ່ຫຼາຍຄືຄວາມເພິ່ນເວົ້າເນາະ. ບໍ່ຫຼາຍຄືຄວາມເພິ່ນເວົ້າອີ່ຫຼີພີ່ນ້ອງເອີຍ. ເອົາ ໄປພີ່ນ້ອງເອີຍ ອອກມາພີ່ນ້ອງເອີຍ. ຕູ້ເຢັນເດ້ ນີ້ລູກຂອບໃຈ ແຊ່ຕູ້ເຢັນໄວ້ ເນາະ ເກັບອີ່ຫຍັງກໍເກັບໃສ່ຕູ້ເຢັນໄວ້ ໃຄຢູ່ ຊ່ວຍເຂົ້າແລ້ວ ຊ່ວຍນີ້ໄວ້ກິນຕອນໃດລຸງ? ຊື້ມາຫຼາຍ. ໂອ້ ກິນຕອນນີ້ແຫຼະ ກິນຕອນແລງ. ໜາວດິ. ມີນ້ຳບໍ່? ມີ. ຈ່ອຍຊື້ມາ.